ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທ່ານຜູ້ຊົມຍັງຈື່ຄຳເວົ້າຂອງຂ້າພະເຈົ້າໄດ້ບໍ່ ທີ່ຂ້າພະເຈົ້າໄດ້ເລົ່າກ່ຽວກັບສົງຄາມລະຫວ່າງສະຫະລັດອາເມລິກາກັບອີຣານ? ເຊິ່ງໃນເບື້ອງຕົ້ນນັ້ນ ຂ້າພະເຈົ້າໄດ້ເລົ່າກ່ຽວກັບສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ພວກເຂົາເຈົ້າຈະເປີດສົງຄາມລະຫວ່າງກັນ ໂດຍໃຊ້ອາວຸດຍຸດໂທປະກອນຕ່າງໆ ເຂົ້າມາປະຫັກປະຫານ, ເຂົ້າມາຫ້ຳຫັນກັນ ແລະ ທີ່ສຳຄັນ ເຂົາຈະເລີ່ມໃຊ້ອາວຸດໜັກ ໂຈມຕີ ຫຼືວ່າທຳລາຍກັນໜັກໜ່ວງຂຶ້ນໄປຫຼາຍກວ່າເກົ່າ ທ່ານຜູ້ຊົມ. ແລະ ສຸດທ້າຍແລ້ວ ສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ກໍຈະຈົບລົງດ້ວຍສົງຄາມຍາດນ້ຳກັນ, ສົງຄາມນ້ຳ, ເວົ້າງ່າຍໆກໍຄືສົງຄາມນ້ຳ. ເປັນຫຍັງຂ້າພະເຈົ້າຈຶ່ງວ່າສົງຄາມນ້ຳຈະເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານ? ດັ່ງທີ່ພວກທ່ານຮູ້ນຳກັນແລ້ວວ່າ ສົງຄາມໃນເວລານີ້ນັ້ນ ມັນເປັນສົງຄາມທີ່ເຮັດກັນດ້ວຍສົງຄາມໃນກະຕິກາ ແລະ ກໍສົງຄາມນອກກະຕິກາ. ຟັງບໍ່ຜິດທ່ານຜູ້ຊົມ, ສົງຄາມໃນກະຕິກາ ແລະ ກໍສົງຄາມນອກກະຕິກາ. ສົງຄາມໃນກະຕິການີ້ ມັນເປັນສົງຄາມທີ່ຕໍ່ສູ້ກັນໃນກະຕິກາ ກໍຄືເຂົາຈະບໍ່ມີການໂຈມຕີກັນນອກກະຕິກາ ເຊັ່ນວ່າ ໂຈມຕີພື້ນຖານໂຄງລ່າງທີ່ຮັບໃຊ້ທາງດ້ານພົນລະເຮືອນ, ອັນໃດທີ່ບໍ່ແມ່ນເປົ້າໝາຍທາງການທະຫານນັ້ນ ເຂົາຈະບໍ່ໂຈມຕີກັນ ແລະ ເຂົາຈະມີການແຈ້ງໃຫ້ກັນຊາບກ່ອນ, ໝາຍຄວາມວ່າຈະປະກາດໃຫ້ຮູ້ລ່ວງໜ້າກ່ອນວ່າ ຂ້ອຍຈະໂຈມຕີເຈົ້າເດີ ແນວນັ້ນແນວນີ້. ອັນນັ້ນຄືສົງຄາມໃນກະຕິກາ. ແຕ່ວ່າສົງຄາມນອກກະຕິການີ້ ເຂົາຈະບໍ່ເວົ້າແນວນັ້ນເດ້ທ່ານຜູ້ຊົມ. ເຂົາຈະໃຊ້ທຸກທ່າແຮງບົ່ມຊ້ອນທີ່ຕົນເອງມີນັ້ນ ພະຍາຍາມໂຈມຕີຄູ່ແຂ່ງ, ພະຍາຍາມໂຈມຕີສັດຕູຂອງຕົນເອງນັ້ນ, ບໍ່ວ່າຈະເປັນການໃຊ້ອາວຸດຍຸດໂທປະກອນທີ່ທັນສະໄໝຕ່າງໆ, ໃຊ້ເທັກນິກສົກກະປົກ, ບໍ່ວ່າຈະເປັນການລອບສັງຫານ, ລອບລັກພາໂຕຜູ້ນຳສູງສຸດ ຫຼື ຂ້າເຈົ້າເອົາຂອງ ແລະ ກໍສົງຄາມເຄມີອີ່ຫຍັງຕ່າງໆນີ້ ພວກເຂົາເຈົ້າຈະເຮັດໝົດເດ້ ເພື່ອເອົາຊະນະຄູ່ຕໍ່ສູ້ ແລະ ກະຈະມີການໂຈມຕີ, ຈະມີການທຳລາຍ ເຂົາເອີ້ນວ່າສິ່ງອຳນວຍຄວາມສະດວກຕ່າງໆ ຂອງຝ່າຍກົງກັນຂ້າມນຳອີກເດ້. ບໍ່ວ່າຈະເປັນຈຸດຍຸດທະສາດທີ່ຮັບໃຊ້ທາງດ້ານການທະຫານ, ສິ່ງອຳນວຍຄວາມສະດວກທີ່ຮັບໃຊ້ທາງດ້ານການທະຫານ ແລະ ກໍທາງດ້ານພົນລະເຮືອນນີ້ ເຂົາຈະທຳລາຍໃຫ້ໝົດທ່ານຜູ້ຊົມ. ບໍ່ວ່າຈະເປັນໂຮງໝໍ, ໂຮງຮຽນ, ສຸກສາລາເນາະ, ໂຮງງານໄຟຟ້າ, ໂຮງກັ່ນນ້ຳມັນ, ບໍ່ນ້ຳປະປາ ອີ່ຫຍັງກໍ ເຂົາເອີ້ນວ່າໂຮງງານນ້ຳປະປາ, ບໍ່ກັ່ນນ້ຳຈືດ ອີ່ຫຍັງນີ້, ໂຮງງານກັ່ນນ້ຳຈືດ ເປັນຕົ້ນ, ພວກນີ້ເຂົາຈະທຳລາຍໃຫ້ເບິດ. ເພາະວ່າສິ່ງອຳນວຍຄວາມສະດວກເຫຼົ່ານີ້ ມັນເປັນປັດໄຈໜຶ່ງ ຫຼືວ່າມັນເປັນອົງປະກອບໜຶ່ງໃນການເຮັດສົງຄາມນັ້ນນະ ເພື່ອເອົາຊະນະຄູ່ແຂ່ງ ຫຼືວ່າເພື່ອຕັດກຳລັງຄູ່ແຂ່ງກໍວ່າໄດ້ທ່ານຜູ້ຊົມ. ຖ້າວ່າຝ່າຍໃດຝ່າຍໜຶ່ງເນາະ ໃນການເຮັດສົງຄາມກັນລະຫວ່າງສະຫະລັດອາເມລິການັ້ນ, ຖ້າວ່າຝ່າຍໃດຝ່າຍໜຶ່ງຄິດວ່າຕົນເອງເສຍປຽບ ຫຼືວ່າຈະຢູ່ໃນທ່າປະລາໄຊແລ້ວ, ເຂົາຈະຈົກໄມ້ເດັດ ຫຼືວ່າທ່າໄມ້ຕາຍຂອງຕົນເອງນັ້ນອອກມາໃຊ້, ນັ້ນກໍຄືສົງຄາມນ້ຳ. ສົງຄາມນ້ຳນີ້ ຢ່າລືມວ່າໃນບັນດາປະເທດຢູ່ໃນພູມິພາກຕາເວັນອອກກາງນັ້ນ, ບໍ່ວ່າຈະເປັນກາຕາ, ບາເຣນ, UAE, ອິດສະຣາເອວ, ຊາອຸດີອາຣາເບຍ ຕ່າງໆພວກນີ້ນະ ແມ່ນໃຊ້ນ້ຳເປັນ ເຂົາເອີ້ນວ່າແມ່ນໃຊ້ນ້ຳທະເລມາກັ່ນເປັນນ້ຳຈືດ ແລ້ວກໍເອົາມາໃຊ້ໃນການພັດທະນາເສດຖະກິດສັງຄົມ ແລະກໍໃນພາກການກະເສດ. ເຫັນບໍ່? ມັນເປັນອັນນັ້ນ 90 ເປີເຊັນ, 70 ຫາ 90 ເປີເຊັນ ແມ່ນກັ່ນນ້ຳທະເລມາເປັນນ້ຳຈືດ. ບັນດາປະເທດທີ່ຂ້າພະເຈົ້າເວົ້າມາຂ້າງຕົ້ນນັ້ນ, ຍົກເວັ້ນປະເທດອີຣານ. ປະເທດອີຣານນີ້ໃຊ້ນ້ຳທະເລກັ່ນມາເປັນນ້ຳຈືດນີ້ພຽງແຕ່ 10 ເປີເຊັນໃດ໋, ທີ່ເຫຼືອນັ້ນຄືນ້ຳຈາກທຳມະຊາດ. ເຫັນວ່າມັນເປັນແນວນັ້ນເດ. ເມື່ອອີຣານເຫັນວ່າຕົນເອງຢູ່ໃນທ່າບໍ່ໄດ້ຮັບໄຊຊະນະ ຫຼືວ່າຢູ່ໃນທ່າທີ່ຕົນເອງນະຖືກກົດດັນສູງສຸດແລ້ວ, ອີຣານຈະໂຈມຕີບັນດາໂຮງງານນ້ຳຈືດ ຫຼືວ່າໂຮງກັ່ນນ້ຳທະເລໃຫ້ມາເປັນນ້ຳຈືດຂອງບັນດາປະເທດຕ່າງໆ ຢູ່ໃນພູມິພາກຕາເວັນອອກກາງນັ້ນ ໃຫ້ຮາບຄາບເປັນໜ້າກອງໄປຕາມໆກັນ. ອັນນີ້ຈື່ໄວ້ໃຫ້ດີ ຄຳເວົ້າຂອງຂ້າພະເຈົ້າຄຳນີ້. ເພາະວ່ານ້ຳນີ້ນະ ເຂົາເຈົ້າກໍເວົ້າຢູ່ເດ້ວ່າ ນ້ຳຄືຊີວິດ ຢ່າຄິດທຳລາຍ. ທຸກຊີວິດຕ້ອງການນ້ຳ, ບໍ່ວ່າຈະເປັນຄົນ, ສັດ, ພືດ ອີ່ຫຍັງກໍແລ້ວແຕ່ ຕ້ອງການນ້ຳ. ເພາະສະນັ້ນ ກຳລັງທະຫານຂອງສະຫະລັດອາເມລິກາ ແລະກໍບັນດາປະເທດພັນທະມິດຕ່າງໆຂອງສະຫະລັດອາເມລິການັ້ນ ລ້ວນແລ້ວແຕ່ຕ້ອງການໃຊ້ນ້ຳເພື່ອກິນ, ເພື່ອບໍລິໂພກ, ເພື່ອໃຊ້ອີ່ຫຍັງເຂົ້າໄປໃນກິດຈະກຳຕ່າງໆນັ້ນແຫຼະເນາະ ທ່ານຜູ້ຊົມເນາະ. ຖ້າວ່າໂຮງງານນ້ຳຈືດຖືກທຳລາຍນະ, ໂຮງງານກັ່ນນ້ຳທະເລຖືກທຳລາຍນີ້ ເຈົ້າຄິດເບິ່ງນະ, ຫາຍະນະມັນຊິເສຍຫາຍໜັກໜ່ວງສ່ຳໃດ, ມັນຊິສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງບັນດາປະເທດເຫຼົ່ານັ້ນຫຼາຍປານໃດ ທ່ານຜູ້ຊົມ. ໂດຍສະເພາະແມ່ນໃນບັນດາຕົວເມືອງໃຫຍ່ໆນີ້ນະ ມັນຈະສົ່ງຜົນກະທົບຫຼາຍປານໃດ ລອງຄິດເບິ່ງດູ. ບໍ່ວ່າຈະເປັນອາບູດາບີບໍ ຢູ່ໃນຊາອຸດີອາຣາເບຍບໍ ກຸງຊານາ ອີ່ຫຍັງຕ່າງໆ ເທວອາວິດບໍ ອີ່ຫຍັງຕ່າງໆນີ້ ລອງຄິດເບິ່ງວ່າ ຄັນບໍ່ມີນ້ຳໃຊ້ນີ້ ແນ່ນອນເກີດ ຫາຍະນະ ເກີດໄພພິບັດທາງມະນຸດສະທຳຢ່າງແນ່ນອນ ທ່ານຜູ້ຊົມ. ປະຊາກອນຈຳນວນບໍ່ໜ້ອຍຢູ່ໃນພູມິພາກຕາເວັນອອກກາງນັ້ນ ຈະຂາດແຄນນ້ຳກິນນ້ຳໃຊ້, ສັດສາວາສິ່ງ ຕົ້ນໄມ້ໃບຫຍ້ານີ້ ຈະຂາດແຄນນ້ຳກິນນ້ຳດື່ມນ້ຳໃຊ້, ຕາຍແນ່ນອນ ທ່ານຜູ້ຊົມ. ເຫັນບໍ່ ມັນຈະເປັນແນວນັ້ນ. ເມື່ອມັນມາຮອດນາທີສຸດທ້າຍຄືແນວນັ້ນແລ້ວ, ຂ້າພະເຈົ້າກໍບໍ່ແນ່ໃຈວ່າ ຜູ້ນຳຂອງບັນດາປະເທດອາຣັບເຫຼົ່ານັ້ນນະ ຍັງຊິອະນຸຍາດໃຫ້ສະຫະລັດອາເມລິການັ້ນ ໃຊ້ແຜ່ນດິນ ໃຊ້ນ່ານຟ້າຂອງຕົນເອງນັ້ນ ໂຈມຕີປະເທດອີຣານອີກຫຼືບໍ່ເນາະ. ເພາະອີຣານເອງກໍບໍ່ມີທາງເລືອກໃດ, ສິ່ງໃດທີ່ສາມາດຕັດກຳລັງຂອງສັດຕູຕົນເອງໄດ້, ອີຣານຈະຕ້ອງເຮັດທຸກວິທີທາງ. ອັນນັ້ນຄືອີຣານຕ້ອງເຮັດ. ໄປໂທດອີຣານກໍບໍ່ໄດ້, ເພາະວ່າບັນດາປະເທດເຫຼົ່ານັ້ນອະນຸຍາດໃຫ້ສະຫະລັດອາເມລິກາໃຊ້ຖານທັບ ແລະກໍໃຊ້ນ່ານດິນນ່ານຟ້າຂອງຕົນເອງນີ້ໂຈມຕີປະເທດອີຣານ. ເພາະສະນັ້ນ ສິ່ງໃດທີ່ຈະກໍ່ໃຫ້ເກີດຄວາມເດືອດຮ້ອນແກ່ກອງທັບ ຫຼືວ່າກຳລັງພົນຂອງສະຫະລັດອາເມລິກາ, ແກ່ກອງທັບ ແລະກໍກຳລັງພົນຂອງບັນດາປະເທດພັນທະມິດຂອງສະຫະລັດອາເມລິກາ, ລວມທັງສ້າງຄວາມເດືອດຮ້ອນໃຫ້ຫຼາຍທີ່ສຸດແກ່ປະຊາກອນຂອງບັນດາປະເທດເຫຼົ່ານັ້ນໄດ້. ອັນນີ້ມັນກໍບໍ່ແມ່ນຕົວເລືອກທີ່ອັນດີ, ແຕ່ວ່າອີຣານບໍ່ມີທາງເລືອກ, ອີຣານຕ້ອງເຮັດ. ຂ້າພະເຈົ້າເຊື່ອແນ່ວ່າອີຣານຕ້ອງເຮັດ, ເພາະອັນໃນສອງສາມມື້ຜ່ານມານັ້ນ ອີຣານກໍໄດ້ໂຈມຕີໄປແບບຢອມໆແລ້ວ, ໃສ່ອັນແຫຼ່ງ ອັນເຂົາເອີ້ນວ່າກັ້ນນ້ຳທະເລມາເປັນນ້ຳຈືດຂອງປະເທດຈໍແດນໄປເປັນທີ່ຮຽບຮ້ອຍແລ້ວ. ອັນນັ້ນກໍເປັນສັນຍານບົ່ງບອກວ່າ ອີຣານພ້ອມໂຈມຕີແຫຼ່ງກັ້ນນ້ຳທະເລມາເປັນນ້ຳຈືດຂອງບັນດາປະເທດເຫຼົ່ານັ້ນ ທີ່ພະຍາຍາມອຳນວຍຄວາມສະດວກ ແລະກໍໃຫ້ການສະໜັບສະໜູນປະເທດສະຫະລັດອາເມລິກາໂຈມຕີອີຣານ. ເຫັນບໍ່? ມັນຈະກ້າວໄປເຖິງຈຸດນັ້ນເດ້. ແລະບັດນີ້ຖາມວ່າໃຜເດືອດຮ້ອນ? ອາເມລິກາບໍ່ເດືອດຮ້ອນ. ອາເມລິກາ ປະຊາຊົນພົນລະເມືອງຂອງສະຫະລັດອາເມລິກາບໍ່ເດືອດຮ້ອນ. ຜູ້ທີ່ເດືອດຮ້ອນກໍຄືປະຊາຊົນຂອງປະເທດພັນທະມິດສະຫະລັດອາເມລິກາ ຢູ່ໃນພູມິພາກຕາເວັນອອກກາງນັ້ນເດືອດຮ້ອນ. ກອງທັບຂອງສະຫະລັດອາເມລິກາທີ່ປະຈຳການຢູ່ໃນພູມິພາກຕາເວັນອອກກາງນັ້ນເດືອດຮ້ອນ. ເຫັນບໍ່? ອີຣານເດືອດຮ້ອນບໍ່? ເດືອດຮ້ອນເນາະ. ອາດຈະຖືກໂຈມຕີຈາກບັນດາປະເທດອັນພັນທະມິດຂອງປະເທດອີຣານນັ້ນ ອັນໜັກໜ່ວງຂຶ້ນ, ອັນນີ້ມັນກໍເດືອດຮ້ອນ. ແຕ່ວ່າອີຣານບໍ່ມີທາງເລືອກເດ້. ຂ້າພະເຈົ້າບອກວ່າອີຣານບໍ່ມີທາງເລືອກ. ອັນນັ້ນຄືສົງຄາມນອກກະຕິກາ, ເຊິ່ງມັນກໍເປັນຕົວເລືອກໃຫ້ກັບອີຣານເຊັ່ນດຽວກັນ ທີ່ຕ້ອງການເອົາຊະນະ ຫຼືວ່າຕ້ອງການຢັບຢັ້ງການກະທຳຂອງສັດຕູນັ້ນເອງ ທ່ານຜູ້ຊົມ. ອັນນັ້ນຄືຕົວເລືອກໜຶ່ງທີ່ອີຣານມີຢູ່ໃນໂຕະລຽບຮ້ອຍແລ້ວ ທ່ານຜູ້ຊົມ. ບັດນີ້ ເມື່ອມັນເປັນແນວນັ້ນ ກໍຈະມີຫາງສຽງອອກມາອີກເດ້. ເມື່ອມັນເປັນແນວນັ້ນ ບັນດາປະເທດຕ່າງໆໃນຂອບເຂດທົ່ວໂລກນີ້ ກໍຈະອອກມາກ່າວປະນາມອີຣານໄດ້ວ່າ ໂອ້ ປະເທດອີຣານນີ້ ອັນເປັນປະເທດທີ່ ອັນເຂົາເອີ້ນວ່າ ກໍ່ອາຊະຍາກຳສົງຄາມຕໍ່ມວນມະນຸດ ແນວນັ້ນແນວນີ້ເດ້. ໂດຍສະເພາະແມ່ນຢູ່ໃນບັນດາປະເທດຕາເວັນອອກກາງນີ້ ມັກອອກມາກ່າວປະນາມປະເທດອີຣານຕະຫຼອດວ່າ ໂອ້ ອີຣານນັ້ນໂຈມຕີປະເທດເພື່ອນບ້ານແນວນັ້ນແນວນີ້ ເປັນປະເທດທີ່ກໍ່ອາຊະຍາກຳສົງຄາມແນວນັ້ນແນວນີ້. ແຕ່ວ່າບັນດາປະເທດເຫຼົ່ານີ້ນະ ບໍ່ໄດ້ອອກມາກ່າວປະນາມປະເທດສະຫະລັດອາເມລິກາ ແລະກໍອິດສະຣາເອວທີ່ໂຈມຕີປະເທດອີຣານ, ລວມທັງບໍ່ໄດ້ສຳນຶກວ່າປະເທດຕົນເອງນະ ກໍໄດ້ອຳນວຍຄວາມສະດວກໃຫ້ກັບປະເທດສະຫະລັດອາເມລິກາໂຈມຕີປະເທດອີຣານ. ເຊິ່ງເປັນສາເຫດໜຶ່ງທີ່ເຮັດໃຫ້ປະເທດອີຣານບໍ່ມີທາງເລືອກ ກໍຕ້ອງໂຈມຕີກັບ. ເມື່ອໂຈມຕີອັນບໍ່ເຖິງແຜ່ນດິນໃຫຍ່ຂອງອີຣານ ຂອງອາເມລິກາເລີຍເດ້ ກໍຕ້ອງໂຈມຕີຖານທັບຕ່າງໆຂອງອາເມລິກາທີ່ປະຈຳການຢູ່ໃນພູມິພາກຕາເວັນອອກກາງຫັ້ນເດ້ ກໍຢູ່ໃນປະເທດຂອງທ່ານແຫຼະ. ອັນອີຣານເອງກໍບໍ່ໄດ້ໄປໂຈມຕີອັນ ເຂົາເອີ້ນວ່າຊຸມຊົນ ຫຼືບໍ່ ອັນບ່ອນທີ່ພັກພາອາໄສຂອງພົນລະເຮືອນ. ອີຣານເອງກໍໂຈມຕີແຕ່ສະເພາະແຕ່ຖານທັບຂອງສະຫະລັດອາເມລິກາເນາະ ອັນສິ່ງຈຸດທີ່ເປັນຈຸດທີ່ອຳນວຍຄວາມສະດວກໃຫ້ແກ່ອັນກອງບັນຊາການຂອງສະຫະລັດອາເມລິກາ, ສະໜາມບິນ ຍົກຕົວຢ່າງຈັ່ງຊີ້ນະ ອີຣານກໍໂຈມຕີເດ້ໂຕນີ້ເນາະ ເພາະວ່າສະໜາມບິນເຫຼົ່ານັ້ນ ເປັນສິ່ງອຳນວຍຄວາມສະດວກໃຫ້ສະຫະລັດອາເມລິກາມາໂຈມຕີປະເທດອີຣານເດ້, ໂດຍສະເພາະແມ່ນເຄື່ອງບິນຕື່ມນ້ຳມັນບໍ ອີ່ຫຍັງຕ່າງໆນີ້ ກາຍເປັນສູນບັນຊາການ ອີ່ຫຍັງປະມານນີ້ນະ. ຫ້ວຍ ອີຣານມັນກໍໂຈມຕີແລ້ວເນາະ ເພາະວ່າປ້ອງກັນເດ້ ບໍ່ໃຫ້ສະຫະລັດອາເມລິການັ້ນສາມາດໃຊ້ສະຖານທີ່ ຫຼືວ່າສາມາດໃຊ້ສິ່ງເຫຼົ່ານັ້ນມາໂຈມຕີປະເທດອີຣານໄດ້ນັ້ນເດ້. ມັນເປັນແນວນັ້ນແຫຼະເນາະ. ແຕ່ວ່າສົງຄາມລະຫວ່າງສະຫະລັດອາເມລິການີ້ ຖ້າຫາກວ່າມັນຍັງບໍ່ທັນຈົບທິດສອງທິດທີ່ຈະມາເຖິງນີ້ ແນ່ນອນແຫຼະ ມັນຈະກ້າວໄປເຖິງຂັ້ນວ່າສົງຄາມນ້ຳ ດັ່ງທີ່ຂ້າພະເຈົ້າໄດ້ກ່າວອ້າງໄວ້ໃນຂ້າງຕົ້ນຢ່າງແນ່ນອນ ທ່ານຜູ້ຊົມ. ສະບາຍດີ.